ໃນວັນທີ 10 ສິງຫາ 2026 ກົມພາສີ ກະຊວງການເງິນ ໄດ້ເປີດສູນຝຶກອົບຮົມວຽກງານສືບສວນສອບສວນ ປາບປາມການຄ້າຂາຍເຖື່ອນ ແລະ ວຽກງານກວດສອບຄືນຫຼັງການແຈ້ງພາສີ ໂດຍການເປັນປະທານຂອງທ່ານ ພົມມະຈັກ ສີພັນດອນ ຮອງຫົວໜ້າກົມພາສີ ພ້ອມດ້ວຍຄະນະຮັບຜິດຊອບ, ວິທະຍາກອນ ແລະ ນັກສຳມະນາກອນຈາກພາສີປະຈຳນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມ. ໃນໂອກາດກ່າວເປີດສູນຝຶກອົບຮົມ, ທ່ານ ພົມມະຈັກ ສີພັນດອນ ໄດ້ເນັ້ນໜັກເຖິງຄວາມສຳຄັນຂອງວຽກງານດັ່ງກ່າວ ເປັນວຽກງານວິຊາສະເພາະທີ່ສຳຄັນຍິ່ງໃນການບັງຄັບໃຊ້ກົດໝາຍ, ຕິດຕາມ ແລະ ກວດກາການນຳເຂົ້າສົ່ງອອກ, ການເຄື່ອນຍ້າຍສິນຄ້າ ແລະ ພາຫະນະຜ່ານແດນທີ່ມີຄວາມສ່ຽງໃນການລັກລອບໜີພາສີ. ການຝຶກອົບຮົມໃນຄັ້ງນີ້ຖືເປັນບາດກ້າວສຳຄັນໃນການຍົກລະດັບຄວາມຮູ້, ທັກສະວິຊາສະເພາະ ແລະ ເຕັກນິກການສືບສວນສອບສວນໃຫ້ແກ່ເຈົ້າໜ້າທີ່ພາສີ ເພື່ອໃຫ້ສາມາດນຳໄປຈັດຕັ້ງປະຕິບັດວຽກງານຕົວຈິງໄດ້ຢ່າງມີປະສິດທິຜົນ ແລະ ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ. ຕະຫຼອດໄລຍະເວລາ 2 ວັນຂອງການຝຶກອົບຮົມ, ນັກສຳມະນາກອນຈະໄດ້ຮຽນຮູ້ ແລະ ແລກປ່ຽນບົດຮຽນກ່ຽວກັບວຽກງານສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ, ການນຳໃຊ້ເຄື່ອງມືທັນສະໄໝເຂົ້າໃນການເກັບກຳ ແລະ ວິເຄາະວິໄຈຂໍ້ມູນ, ລະບຽບການກວດສອບຄືນຫຼັງການແຈ້ງພາສີ ແລະ ລະບຽບການມາດຕະຖານ ແລະ ເງື່ອນໄຂຜູ້ປະກອບການທີ່ໄດ້ຮັບອະນຸຍາດ AEO. ພ້ອມນັ້ນ, ທ່ານປະທານໄດ້ຮຽກຮ້ອງໃຫ້ບັນດານັກສຳມະນາກອນເອົາໃຈໃສ່ຕິດຕາມການບັນຍາຍຂອງວິທະຍາກອນຢ່າງຕັ້ງໜ້າ, ເຂົ້າຮ່ວມແລກປ່ຽນບົດຮຽນຕົວຈິງ ເພື່ອໃຫ້ການຝຶກອົບຮົມບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.